ດຽວຊິມາເລົ່າເລື່ອງຖ້ຳຫັ້ນ. ມື້ນີ້ຂ້ອຍໄປສືບແລ້ວ ຖ້ຳຫັ້ນນາ ເຂົາເຈົ້າເອີ້ນວ່າເປັນຖ້ຳພະເຈົ້າ. ຢູ່ໃນຖ້ຳຫັ້ນນະ ແຕ່ກີ້ຫັ້ນນະ ມີຄົນຕາຍສາມຄົນ. ແລ້ວບາດນີ້ນະ ເປັນໄທບ້ານເຂົາເຈົ້ານີ້ແຫຼະ ໄທບ້ານເຂົາເຈົ້າ ແຖວບ້ານເຂົາເຈົ້ານີ້ ອັນນ່າ ໄປເອົາຄຳ ໄປເອົາຄຳໃນຖ້ຳຫັ້ນ. ແລ້ວບາດນີ້ຄົນເຮົານະເສຍຊີວິດຢູ່ໃນຖ້ຳເນາະ ເພາະວ່າຖ້ຳນັ້ນມັນມີຄຳເນາະ. ແລ້ວບາດນີ້ຄຳນັ້ນແມ່ນຈະກິນເຮົາ ຈະກິນເຮົາທີ່ເຮົາຕາຍຫັ້ນນະ ຊິກິນຊີ້ນ ແລ້ວກະບາດນີ້ຄຳແບບມັນຊິມາຢູ່ຕາມກະດູກ ຕາມກະດູກຫົວເຮົາບໍ ກະດູກແຂນ ກະດູກມືຊີ້ນະ. ຄຳເຂົາເອີ້ນວ່າ ພາສາລາວເຂົາເຈົ້າວ່າຈັ່ງໃດວະ ແບບເຮົາເສຍຊີວິດແລ້ວຄຳມັນກິນເຮົາຫັ້ນນະ. ແລ້ວບາດນີ້ນະ ບັງເອີນວ່າໄທບ້ານເຂົາເຈົ້າແຖວນີ້ນະ ເຂົ້າໃນຖ້ຳຫັ້ນ ແລ້ວພັດໄປທັບກະດູກຫັ້ນ ໄປທັບກະດູກຄົນທີ່ຕາຍໃນຖ້ຳຫັ້ນ. ແລ້ວພາສາລາວວ່າຈັ່ງໃດ ມາໃສ່ແລ້ວກະເອົາຄຳຫັ້ນນະ ມາໃສ່ບ່ອນເຂົາເຈົ້າອັນນັ້ນຄຳຫັ້ນນະ ທັບກະດູກຫັ້ນນະ ໝຸ່ນໆ ແລ້ວກະມາເອົາຄຳ ເພາະວ່າຄຳຫັ້ນນະ ມັນຕິດກັບກະດູກຄົນຕາຍຫັ້ນ. ນີ້ແຫຼະ ແລ້ວບັດນີ້ຂ້ອຍພັດໄດ້ຍິນອີກວ່າ ມີອັນນ່າ ລາວສູງ ລາວສູງຢູ່ໃສບໍ່ຮູ້ ຢູ່ຊຽງຂວາງ. ແລ້ວເຂົາເຈົ້າເຂົ້າໄປເອົາຖ້ຳ ເຂົາເຈົ້າເຂົ້າໄປເອົາອັນນ່າ ຄຳຢູ່ໃນຖ້ຳຫັ້ນ ແລ້ວໄປຂາຍນີ້ນະ ໄດ້ປະມານ 5 ຫາ 6 ຕື້ ຢູ່ໃນຖ້ຳຫັ້ນນະ. ຂ້ອຍໄດ້ຍິນເຂົາເຈົ້າເວົ້າແບບນີ້ ມື້ນີ້ຂ້ອຍໄປສືບໝົດແລ້ວ ແລ້ວຂ້ອຍໄດ້ຍິນວ່າ ແລ້ວບັດນີ້ຢູ່ໃນຖ້ຳຫັ້ນເນາະ ບໍ່ຮູ້ວ່າຄົນລາວສູງຫັ້ນບະຫຍັງ ແບບບໍ່ໄດ້ໄປແກ້ບໍ ຫຼືວ່າບະຈັ່ງໃດ ຫຼືວ່າແນວໃດກໍບໍ່ຮູ້ ອັນນີ້ນະ. ເຂົາເຈົ້າໄດ້ເງິນຫັ້ນແລ້ວກະບໍ່ໄດ້ມາເລີຍ. ແລ້ວບັດນີ້ຈົນກວ່າອັນນ່າ ເຈັດຄົນນີ້ໄປເຂົ້າຖ້ຳ ກໍເລີຍແບບຄາແບບນີ້. ແລ້ວບັດນີ້ ຫ້າຄົນທີ່ຄາໃນຖ້ຳຫັ້ນຝັນວ່ານະ ເປັນເມືອງພະຍານາກ. ຈະເຊື່ອບໍ່ເຊື່ອກໍບໍ່ຮູ້ ແຕ່ເຂົາເຈົ້າວ່າ ເຂົາເຈົ້າຝັນວ່າເປັນເມືອງພະຍານາກ. ແລ້ວບັດນີ້ ເຂົາເຈົ້າຊິອອກມາແລ້ວນະ ລາວຝັນວ່າ ພະຍານາກຫັ້ນເວົ້ານຳລາວວ່າ ຊິປ່ອຍສູ່ເຈົ້າເດີ ບັດນີ້ນະ ບໍ່ຕ້ອງເຂົ້າມາອີກໃດ ລາວວ່າຈັ່ງຊີ້. ແລ້ວຂ້ອຍຄິດໄປຄິດມາວ່າ ຄົນເຮົານີ້ນະ ຕ້ອງໂລບສ່ຳໃດຈຶ່ງສາມາດທັບກະດູກຄົນນີ້ ເອົາຄຳອອກມາແລ້ວມາ ເຂົາເອີ້ນວ່າຫຍັງວະ ໃສ່ບາງ ໃສ່ບາງຄຳຫັ້ນ ແລ້ວກະມາເອົາຄຳຫັ້ນນະ. ຄົນເຮົາມັນຕ້ອງໂລບສ່ຳໃດຈຶ່ງສາມາດເຮັດແບບນັ້ນໄດ້? ຂ້ອຍເຂົ້າໃຈຢູ່ວ່າ ຄວາມຈົນຄົນເຮົານີ້ສາມາດເຮັດໄດ້ທຸກຢ່າງ, ແຕ່ຂ້ອຍບໍ່ຄິດວ່າມັນຈຶ່ງໄດ້ທັບກະດູກຄົນຕາຍຫັ້ນນະ, ເພາະວ່າຄຳມັນຈະຢູ່ໃນກະດູກຄົນຕາຍ ຢູ່ໃນຖ້ຳຫັ້ນນະ. ທັບກະດູກຄົນຕາຍແລ້ວມາໃສ່ບາງ ແລ້ວກະເອົາຄຳຫັ້ນນະ.